ຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ສືບຕໍ່ລົງເຄື່ອນໄຫວຫາສຽງກ່ອນເຖິງວັນເລືອກຕັ້ງ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ໃນວັນທີ 17 ກຸມພາ 2026 ຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຈຸທີ 2 ໄດ້ເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງແປດບ້ານຄື ບ້ານຫົວຊ້າງ, ດ່ານຊີ, ຫົວຂົວ, ນາຊອນ, ນາຍາງ, ໜອງຄັນຄູ, ນ້ຳກ້ຽງ ແລະ ບ້ານນາສັບ ຢູ່ວັດຫົວຂົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ນຳໂດຍທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ນຳເບີ 3, ທ່ານ ວີແກ້ວ ບຸບຜາວັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ເບີ 8, ທ່ານ ວຽງທອງ ສໍພາບມີໄຊ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ເບີ 15, ທ່ານ ສົມບັດ ຈັນທະມາດ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ ເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ຮອງປະທານສະມາຄົມນັກທຸລະກິດຍິງ ເບີ 23. ການເຄື່ອນໄຫວຄັ້ງນີ້ ແຕ່ລະທ່ານກໍໄດ້ຜັດປ່ຽນກັນຂຶ້ນແນະນຳຕົນເອງ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງ ໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ ເພື່ອເປັນບ່ອນອີງໃຫ້ແກ່ການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ເຫັນວ່າມີມາດຕະຖານເງື່ອນໄຂທີ່ເໝາະສົມ ເພື່ອເປັນຕົວແທນຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ທັງນີ້ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ໃຊ້ສິດຂອງຕົນ ເລືອກເອົາຜູ້ແທນທີ່ມີຄຸນນະພາບ ແລະ ໄດ້ມາດຕະຖານ, ແນໃສ່ໃຫ້ຜູ້ມີສິດປ່ອນບັດເລືອກຕັ້ງພ້ອມກັນໄປໃຊ້ສິດປ່ອນບັດ ຢູ່ໜ່ວຍປ່ອນບັດຂອງຕົນໃນວັນທີ 22 ກຸມພາ 2026 ຢ່າງພ້ອມພຽງ. ການລົງເຄື່ອນໄຫວໂຄສະນາຫາສຽງຄັ້ງນີ້ ເປັນໄປຕາມລະບຽບຫຼັກການກົດໝາຍ ແລະ ລັດຖະທຳມະນູນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຈັດຂຶ້ນທຸກ 5 ປີ, ເຊິ່ງເປັນສິດ ແລະ ໜ້າທີ່ຂອງພົນລະເມືອງລາວທຸກຄົນທີ່ມີອາຍຸ 18 ປີຂຶ້ນໄປ.